ມີເຖົ້າຜູ້ໜຶ່ງ ຂະໜາດເທົ່າແລ້ວນະ ຫົວຈັກມັນຢູ່ໃນບ້ານນັ້ນແຫຼະ. ຂ້ອຍນັ່ງຢູ່ຫັ້ນ ຂ້ອຍຮູ້ຈັກເບິດແລ້ວ ຂ້ອຍບໍ່ປາກ ວ່າຜູ້ນັ້ນຜູ້ນີ້ ຂ້ອຍກໍບໍ່ວ່າ. ບາດໂທ້ ຂ້ອຍທົ່ວເບິດແລ້ວ ແຕ່ວ່າເມືອງລາວນີ້ ທາງນີ້ກໍຮອດອັດຕະປອກຕາປື ແມ່ນບໍ່ ເຊກອກເຊກອງ ໄປສຸດນະ ຈົນຮອດອັນນັ້ນພຸ້ນລະ ຂະເໝນພຸ້ນແຫຼ້ວ. ຕໍ່ດິນຂະເໝນພຸ້ນແຫຼະ. ທາງນີ້ກໍພຸ້ນ ຂ້ອຍຂຶ້ນໄປຕໍ່ແຜ່ນດິນຈີນແມ່ນບໍ່ ຂ້ອຍຂຶ້ນໄປນີ້ ວິດເມືອງລາວນີ້ ຊຽງຂວາງ ຫຼວງພະບາງພຸ້ນຕິ ທົ່ວເບິດແຫຼະເມືອງລາວນະ. ພັດຊິວ່າຂ້ອຍນີ້ໂງ່ ໂອ້ຍ ສຸໄປຄຸມຂະໝ່ອມຂ້ອຍເດີ ຊ່ຳນັ້ນນະ. ຢ່າ ຢ່າ ຂ້ອຍບອກວ່າຢ່າແລະຢ່າໂລດ. ຂ້ອຍໃຫ້ຂ້ອຍຢ້ານວ່າ ໂອ້ຍ ຄືກັນກັບເມຍນີ້ແຫຼະ ໃຫ້ຂ້ອຍຂຶ້ນໄປນັ້ນ. ໂອ້ຍ ອີຫຼ້າເອີຍ ຄືຈັກວ່າແຫຼະ ຊ່ຳເຈົ້ານັ້ນ 25 ປີອາຍຸເພິ່ນເນາະ. ອັນນັ້ນກໍ ອັນເມຍອັນເມື່ອວານຊືນນີ້ນະ 25 ປີບໍ່? ເອີ 26 26 26 ປີ. ທ່ານໄດ້ມີລູກບໍ່? ໂອ້ຍ ລູກສອງຄົນ ຜູ້ຊາຍ. ເອີ ອັນມານຳນະບໍ່? ມານຳ ຫາກເຂົາຮູ້ຈັກແລ້ວ ແຕ່ກີ້ວ່າຊິເອົາມານຳແຫຼະ ມັນກະມັນຊິບໍ່ຢູ່ແຫຼະ ມັນບໍ່ໃຫ້ຢູ່ລູກມັນ ມັນຊິເມືອຍາກ. ເອີ ຜູ້ໝອກແມ່ນບໍ່ແຫຼະ ມັນຢູ່ຜູ້ດຽວ ມັນໃຄແນ່ ມັນຢາກໄປມັນໄປໂລດ ຄືກັນກັບມັນເມືອກີ້ນີ້ແຫຼະນີ້. ມັນຮູ້ເມືອໂລດ ຜູ້ດຽວມັນນະ. ເອີ ມັນກໍສະບາຍແລ້ວບໍ່? ອັນນີ້ມັນບໍ່ມີລູກມີຫຍັງເມືອນຳມັນແຫຼະ ມັນກໍສະບາຍແລ້ວ ມັນກໍທຸກແລ່ນຜູ້ດຽວມັນແຫຼະ. ຖ້າມີລູກຫັ້ນ ໂອ້ຍ ມັນຊິເມືອຍາກ ຮູ້ຈັກແລ້ວມັນມາຄ້າ ເອີ ມາຂາຍອັນມູນແມ່ມັນ ຊິອຳໄປຫຍັງ ມັນຫາລາຍໄດ້ແນວນັ້ນແຫຼະ ໃຫ້ມັນມາເອົາ. ຄັນວ່າໃຫ້ເຮົານີ້ທຸກ ເຮົາກໍບໍ່ທຸກດອກ. ເຮົາເບິ່ງດູ ເຮົາເບິ່ງຖານະມັນ ມາຢູ່ຊ່ຳນີ້ ນ້ຳອາບລົງເຮືອນ ເອີ ບ່າຍລຸກແຕ່ນອນນີ້ໄປກິນເຂົ້າ ຢາກກິນເຂົ້າມານອນ ຊ່ຳໃດລະ? ວ່າໂທໃສ່ກັນມື້ໜຶ່ງຈັກຊິແມ່ນຈັກເທື່ອ ເວົ້າກັນນະ ກັບອັນຄົນໃນບ້ານນະ ບໍ່ເລາະເປາະແປະ. ຄັນເຮົາເວົ້າຫຼາຍພັດ ໝໍລາມນັ້ນວ່າ ເວົ້າກັບເຮົານັ້ນ ເອີ ວ່າມັນໂທໃສ່ຜູ້ບ່າວຈັ່ງຊັ້ນຊີ້ ບໍ່ແມ່ນດອກ. ຢ່າ ມັນພ້ອມກັນໂລດ ຢ່າມັນຊະ. ເສຍຊ່ຳນີ້ກໍເສຍໄປຊະ ຕາມເສຍເຄາະເສຍເຂັນ ເສຍພະຍາດໂລຄາຍ້ອນຫັ້ນ ເອົາໄປຊະ. ໂດຍ ເບິ່ງມັນກະຊ່ຳນັ້ນນະ ມີບໍ່ຮັ່ງກໍຮູ້ຈັກເບິດແຫຼະ ຮີບໂລດ ມາຫາລາຍໄດ້ ສິ້ນກໍຈັກເທົ່າໃດຜືນ ເສື້ອກໍຈັກເທົ່າໃດເທື່ອ ຜືນ ມັນເອົາເມືອນັ້ນ ຊຸດນອນ ຊຸດອັນນັ້ນເບິດນະ ຊຸດນອນກໍສອງຊຸດ. ບັດມາຊື້ແລ້ວເມືອ ພາກັນເມືອແມ່ນບໍ່? ບັດມາລົບມານີ້ບໍ່ຖືມາ. ເຮົາຖາມໝໍ ເຈົ້າຊື້ຊຸດນອນ ຊື້ໄປນອນຢູ່ໃສ? ດຽວມານອນຢູ່ນຳຂ້ອຍນີ້ ບໍ່ປາກ. ມື້ເຊົ້າມັນກໍຮຸບເມືອ ເອີ ເຮົາກໍບໍ່ປາກດອກ ຢ່າ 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 ຢ່າມັນ ອີອັນນີ້ນັ້ນ ໃຜຢາກເອົາກໍເອົາໂລດ ມັນຍັງຮັ່ງຍັງມີນັ້ນ ຂໍດົມຫຳຜົວມັນ ເກັ່ງອີ່ຫຼີ. ຊ່ອງລົດຈັກ ເປັນຫຍັງ? ນັ້ນແຫຼະ. ກິນເຂົ້າກິນນ້ຳກັບຫຍັງມັນ? ເອົາ ກະຊຸມຊາວນົກຊາວນັ້ນແຫຼະຊື້ມາ. ຊື້ກະຫຼາຍແນວດອກ ຈາມເອັນບໍ ເພສັງ ເຂົາເຈົ້າຮັບ ຂອງຂ້ອຍບັດກິນນຳ ເຂົາບໍ່ໄດ້ກິນຂອງເຂົາ ເອົາຊື້ມານະ ກິນຂອງຂ້ອຍ. ຂອງຂ້ອຍນະມີຊຸບໜໍ່ໄມ້. ເຂົາຊື້ມາແຕ່ປາກຊ່ອງພຸ້ນ. ມີ ໜໍ່ໄມ້ແດ່ ບັດນີ້ຊຸບເຫັດແດ່ ຈັກແມ່ນຫຍັງ ຂອງຂ້ອຍນະ. ເຂົາຊື້ມາໃຫ້ ບໍ່ແມ່ນຊື້ມາມື້ນີ້ດອກ ແຕ່ວານນີ້ເຂົາຊື້ນະ ເຂົາໄປໃສ່ຕູ້ເຢັນມ້ຽນ. ເຂົາມາຫຼິ້ນນຳບໍ່? ຮະ? ເພິ່ນມາຫຼິ້ນນຳບໍ່? ເອີ ຢາກມາລົງຄລິບນີ້ລະ. ເອີ ຊາວຊັ້ນມາ ເຂົາເບິ່ງດີເດ້ ຂ້ອຍກັບຊາວຊັ້ນນະ. ເອີ ຢູ່ໃສນາຊາວຊັ້ນເພິ່ນ? ຊາວຊັ້ນນະ ເອົາ ຄົນບ້ານສີບຸນເຮືອງນີ້. ລາວເຄີຍມາລົງຄລິບກັບຂ້ອຍນະ. ໂດຍ ມື້ນີ້ວ່າຊິມາແກງໜໍ່ໄມ້ ເວົ້ານັ້ນ. ມາເພິ່ນວ່າໃຫ້ຂ້ອຍນີ້ ອັນ ຫາໜໍ່ໄມ້ແຫຼະ ມາຈັກມາຕົ້ມຖ້າ. ຈັ່ງວ່າມື້ອື່ນນີ້ຊຸເພິ່ນໃຫ້ຂ້ອຍຫາແມ່ນຖ້າ ໂອ້ຍ ສະກວ່າ ເປັນຫຍັງບໍ່ເວົ້າວ່າແກງສະກ່ອນຈັ່ງມາກິນໂລດ. ຂ້ອຍມັນຄົນເວົ້າບໍ່ ອັນນັ້ນຊ່ຳໃດຂ້ອຍນັ້ນ. ຄົນເວົ້າປົກບໍ່? ເອົາແລ້ວ ເວົ້າຕົງເນາະ. ເວົ້າຕົງໂລດແຫຼະ. ເວົ້າອຳຫອມຊັ້ນ. ນອນກາງຄືນກໍມີລູກຫຼານມານອນນຳຢູ່ບໍ່? ມີ ມາຢູ່ ຄືນນີ້ກໍມາສອງ. ເອີ ເດັກນ້ອຍ ຜູ້ບ່າວນະ. ເຂົາມາແຕ່ຫຼິ້ນແລ້ວ ເຂົາກໍບໍ່ໄດ້ປະບໍ່ໄດ້ຖິ້ມເຈົ້າເນາະ. ໂອ້ຍ ເວົ້າ ປະແນວໃດເປັນ. ລູກຫຼານ ລູກຫຼານຍັງເບິ່ງ ນ້ອງຊາຍຂ້ອຍນີ້ ຍັງເບິ່ງຄືເກົ່າເນາະ. ເບິ່ງຄືເກົ່າແຫຼະ. ຂ້ອຍບັດເປັນຜູ້ໃຫຍ່ກວ່າໝູ່ ເປັນລຸງເຂົາ. ມື້ແລງມາແລ້ວກໍໂທບັກນັ້ນບັກນັ້ນມານອນນຳກູແດ່ເດີ. ລາງເທື່ອ ແຕ່ເກົ່າຍັງວ່າຊຸມມັນເຮັດນານີ້ມານອນ ເຮົາໄປຫັ້ນໄປນີ້ ບາດນີ້ຫຼານບາດນີ້ ເຊົ້ານີ້ຂ້ອຍກໍເມືອຫານ້ອງ ເວົ້າເມືອປຶກສາກັນກັບນ້ອງ ເລື່ອງເມຍນີ້ແຫຼະ ປຶກສາເລື່ອງເມຍແຫຼະ. ເຢັນໆ ເມື່ອມານີ້ມັນແລງນີ້ ຄ່ຳຈັກໜ້ອຍແລ້ວຊິໂທບອກຫຼານອີກ ໃຫ້ໄປບອກອີກ. ຖ້າບອກຮອດສາມເທື່ອແລ້ວຍັງບໍ່ນັ້ນກໍເອົາທາງການແລ້ວບາດນີ້. ເຫັນໄດ້ຊັ້ນ ເອົາຄວາມອ່ອນຄວາມຫວານກ່ອນນະເນາະ. ຈະໄປຫາເຂດແມ່ນ ໂທໃສ່ເຂົາ ໃຫ້ເຂົາເວົ້ານຳເຂດເນາະ. ຖ້າວ່າເຂດເວົ້ານີ້ກໍບໍ່ແລ້ວ ແລ້ວກໍຍັງບໍ່ມາແມ່ນບໍ່? ແລ້ວກໍຊິລົງເມືອງບາດນີ້ ເມືອງເວົ້າກັບເມືອງບາດນີ້. ກໍຍັງບໍ່ມາ ແລ້ວກໍເອົາທາງການແລ້ວ ບັດນີ້ໜັງສືກໍໂລດແລ້ວບາດນີ້. ຍັງບໍ່ມາ ແລ້ວກໍປະຕິບັດບາດນີ້. ເຫັນໄດ້ຊັ້ນ ເອົາໃຈດີໆກ່ອນເນາະ. ຄັນເຮົາຊິເອົາທາງຮ້າຍກ່ອນ ມັນຊິໂພດຊະ. ເຂົາກໍຄົນ ເຮົາກໍຄົນລະຢ່າ ບໍ່ຕ້ອງເວົ້າຫຼາຍນະ. ໃຜເຮັດນາປີນີ້? ຮະ? ມີຜູ້ມາເຮັດນາບໍ່ປີນີ້ ຫຼືໃຫ້ຄົນເຮັດນາ? ລູກຂ້ອຍ. ລູກຂ້ອຍມາເຮັດນຳ. ຂໍອະນຸຍາດຖາມ ລູກເຈົ້າທັງເບິດນີ້ຈັກຄົນ? ອັນເບິດທຸເມຍບໍ່? ແມ່ນ. ລູກເຈົ້າເອງນະ ບໍ່ແມ່ນລູກເຂົາ. ແຕ່ລູກຂ້ອຍເອງນີ້ ລູກເຂົານະບໍ່ ແມ່ຮ້າງ ລູກສາມກໍມີໄດ້ ຂ້ອຍເອົານີ້. ບໍ່ນັບແລ້ວອັນນັ້ນ ລູກເຂົາ. ບໍ່ໄດ້ນັບອັນນັ້ນ. 36 ຄົນ. ລູກທີ່ເຈົ້າໄດ້ກັບເມຍເອງ. ໄດ້ກັບເມຍນີ້. ບໍ່ແມ່ນນ້ອຍເດ້ ເມຍຜູ້ມັນໄປຢູ່ນຳລູກມັນຢູ່ເມືອງໄທ ຢູ່ພຸ້ນ ຢູ່ກຸງເທບພຸ້ນນັ້ນ. ອັນລູກຜູ້ນັ້ນແປດ ຫັ້ນເດ້ ເມຍຜູ້ຢູ່ໃນກົກເສົານັ້ນແປດ. ຖືວ່າຢູ່ກັບຜູ້ນັ້ນດົນກວ່າໝູ່ເນາະ. ຜູ້ນັ້ນຢູ່ເຫິງກວ່າໝູ່ໃດ໋ 30 ກວ່າປີພຸ້ນໃດ໋. ເອົາເມຍຜູ້ທີສາມໃດ໋. ຜູ້ທີສາມບໍ່ ໄດ້ລູກແປດຄົນນະ? ນີ້ເດ້ນີ້. ບົດບໍ່ໄດ້ ມັດແລ້ວ. ອັນນີ້ນີ້ ຜູ້ນີ້ນີ້ ເຫັນບໍ່ນີ້ ເມຍຜູ້ນີ້ນັ້ນ ຢືນກັບເຈົ້າບໍ່ນັ້ນນະ? ຢືນກັບຂ້ອຍແລ້ວນີ້. ຖ້າຢູ່ທາດໂພນ ເມຍຜູ້ນີ້ນະ. ເມຍຜູ້ນີ້ນະ ຢູ່ບ້ານອັນນີ້ ຢູ່ບ້ານນາທາດ. ອັນເສື້ອແດງໆ ຖ່າຍຜູ້ດຽວນະ ຮູບເຈົ້າບໍ່? ຮູບຂ້ອຍອັນນັ້ນ ຖ່າຍຜູ້ດຽວຂ້ອຍອັນນັ້ນ. ຕອນໜຸ່ມເນາະ ອັນນັ້ນຕອນເພິ່ນໜຸ່ມ ຕອນຍັງໜຸ່ມ. ຂ້ອຍວ່າ ໂອ້ຍ ແສນທຸກທໍລະມານອີ່ຫຼີເດ້ ຂ້ອຍກັບເມຍນີ້ໄດ໋. ບໍ່ແມ່ນວ່າຂ້ອຍຢາກເອົາມາ ຄືກັນກັບອັນອີນາຍ ອັນນີ້ແຫຼະ ອີນາຍຢູ່ເມືອງມົນນີ້ນັ້ນ ລາວກໍອາຍຸ 50 ປາຍແຫຼະ. ຂ້ອຍກໍຄິດວ່າເອົາຜູ້ນີ້ແຫຼະ ຊິມາຢູ່ເປັນປົກກະຕິ. ບັດຮ້າຍແລ້ວກໍເມືອມອມໆໂລດ. ໄປລັງແຈ່ງລັງແຈ່ງເລີຍຕິ. ແຕ່ງເສຍເງິນຊື່ໆ ຈັ່ງວ່າຂ້ອຍເວົ້າແລ້ວ ດຽວນີ້ເວົ້າກັບຜູ້ຍິງ ມີຢູ່ຜູ້ຍິງອັນນັ້ນ ຂ້ອຍວ່າ ແລ້ວເຂົ້າແລ້ວນ້ຳເດືອນ 2 ພຸ້ນ ຂ້ອຍຈັ່ງຊິໄປແຕ່ງນະ ບາດນີ້ ຜູ້ນີ້ນະ ຄືກັນກັບຜູ້ເມືອຫວ່າງກີ້ນີ້ນັ້ນ ເວົ້າກັນເດືອນ 2 ພຸ້ນໃດ໋ ຈັ່ງຊິໄດ້ແຕ່ງໄດ໋. ແປວ່າເງິນນັ້ນຄ່າດອງນະ ໃຫ້ກ່ອນ 20 ລ້ານ ຂ້ອຍກໍຊິໃຫ້. ຜັດກັນວັນທີ 5 ນີ້ ຂ້ອຍຊິໄປເອົາເງິນໄປໃຫ້. ມັນບໍ່ທັນຮອດທີ 5 ທີ 6 ຫຍັງ ມັນເມືອກ່ອນ. ໂອ້ ເປັນແນວນີ້ ຂ້ອຍກໍບັດຊິວົນໄປຫຍັງ. ວັນທີ 5 ນີ້ ຫຼານຂ້ອຍຊິເອົາເງິນມາໃຫ້ ຊິເອົາລົດມາໃຫ້ຂ້ອຍ. ນາຂ້ອຍເອົາໃຫ້ຫຼານນັ້ນເຄິ່ງໜຶ່ງ ເອົາລົດຄັນໜຶ່ງກັບເງິນນັ້ນ 5 ແສນນະ ນຳຫຼານນັ້ນ ເຂົາຊິມາສົ່ງໃຫ້ຂ້ອຍ. ອັນລູກເຈົ້າແຕ່ລະຄົນນີ້ຈື່ຊື່ໄດ້ຢູ່ບໍ່? ກໍໄດ້ແຫຼະລູກ ກໍຍັງບໍ່ໄດ້ ຫຼາຍຊ່ຳເນາະ. ຢ່າວ່າຫຼົງຊື່ ລູກຜູ້ນັ້ນ ນີ້ເທົ່ານັ້ນ ເທົ່ານັ້ນຄົນ ກໍຈື່ໄດ້ເບິດທຸກລູກຫັ້ນແຫຼະ. ເພິ່ນກໍມາຫຼິ້ນນຳມາຫົວນຳຢູ່ບໍ່? ມາ ໂອ້ຍ ໄປໃສຊິບໍ່ມາ ມີວຽກມີງານເຂົາກໍຮອດຂ້ອຍ ຄືກັນກັບເຮັດນາໃຫ້ ດຽວນີ້ກໍລູກເມຍຂ້ອຍຜູ້ປະໄປຫັ້ນແຫຼະ ມາເຮັດ ມາໄຖມາຫຍັງໃຫ້ຂ້ອຍນີ້. ສະແດງວ່າປະແຕ່ກັບແມ່ເຂົາເນາະ ລູກນີ້ບໍ່ຖິ້ມພໍ່ເນາະ. ບໍ່ຖິ້ມຈັກຄົນ. ມາຫາພໍ່ ລູກເມຍກົກນັ້ນກໍທ່ຽວ ມີວຽກມີງານມາໂລດ ຊິແຈກລູກ ເມື່ອກີ້ນີ້ກໍມາບອກພໍ່ມາແຈກລູກມັນ ທາງເມຍນະ ອ້າຍເມຍ ຢູ່ບ້ານໜອງໄຮນີ້ ຂ້ອຍກໍເມືອ. ຫາກເມຍແຕ່ລະຄົນນີ້ບໍ່ໄດ້ເອົາຊື່ໆເນາະ ແຕ່ງທຸກຄົນ ແຕ່ງຄູ່ຄົນ ຍັງບໍ່ໄດ້ແປງຜູ້ໜຶ່ງ. ອີຢູ່ວັນນະຖົມບໍ່ທັນໄດ້ແຕ່ງ ມາຈັກໄດ້ຈັກມື້ບຸ ອັນນີ້ກໍບໍ່ໄດ້ເຫິງນີ້ຫາກ ຂ້ອຍໄປຂໍເສຍເງິນ ຂໍເງິນຈັ່ງຊິຊື້ໄດ້ອີນີ້. ອີອັນເມື່ອກີ້ນີ້ນະ ຂໍຫຼາຍໆກໍຊ່ຳແຕ່ງຄືກັນແຫຼະເນາະ ຊ່ຳແຕ່ງເບິດ 20 ປາຍລ້ານເດ້. ອັນອີຢູ່ນາຖົມນີ້ບໍ່ທັນໄດ້ມານຳຂ້ອຍຊື່ໆ ຫາກ ແຕ່ຂ້ອຍເສຍເງິນແຕ່ທຳມະດານະນີ້ ເສຍເງິນຢູ່ຫວ່າງ 2-3 ລ້ານນີ້ແຫຼະ ນຳມັນ. ມັນມາຢູ່ນຳຂ້ອຍໄດ້ 10 ປາຍມື້ ອີນີ້ກໍເມືອ ອີນີ້ນັ້ນໃຊ້ໄປຍ້າຍງົວຂອງ ຄາວນັ້ນບັດກ່ຽວເຂົ້າ ຍາມດຳນາ ຍາມດຳນາ ຜູກງົວ ວັນນີ້ແຫຼະນີ້ ຍາມນີ້ແຫຼະ ງານຂ້ອຍ ໄປຍ້າຍງົວນີ້ກໍເຮີ້ຍ ເອີຍ ງົວເຈົ້າ ໄປຍ້າຍຄວາຍ ຄວາຍເຈົ້າ ເຮັດຫຍັງກໍມີແຕ່ຂອງເຈົ້າ. ບັດກິນເຂົ້ານີ້ເດ້ ຂ້ອຍວ່າ ຂອງໃຜຊັ້ນ ບໍ່ປາກແລ້ວບັດນີ້ ຂອງເຈົ້າ ເອົາມາແຕ່ເຮືອນພໍ່ເຈົ້າ ເຮືອນແມ່ເຈົ້າ ເຈົ້າຈັ່ງກິນນີ້ວ່າ ບໍ່ປາກບັດນີ້. ຢູ່ບໍ່ໄດ້ດອກ ຂໍເງິນນຳຂ້ອຍ ຂໍແດ່ເງິນນັ້ນ ຂ້ອຍຊິເມືອ ຂ້ອຍບໍ່ຢູ່ແລ້ວວ່າຊັ້ນ. ເອົ້າ ເປັນໃດຈັ່ງວ່າບໍ່ຢູ່ວະ ບໍ່ແມ່ນວ່າຂ້ອຍໄລ່ເຈົ້າໜີບໍ່ ບໍ່ໄລ່ກໍຕາມ ຂ້ອຍຂໍນຳເຈົ້າ 500,000 ຂ້ອຍຊິເມືອ ຄັນເຈົ້າຍັງຢາກໄດ້ຢາກເອົາຂ້ອຍຢູ່ແລ້ວ ເຈົ້າເມືອຂໍນຳອ້າຍນຳນ້ອງຂ້ອຍຢູ່ບໍ່ແກ້ວນີ້ ເອື້ອຍຂ້ອຍຢູ່ນີ້. ສະແດງວ່າເງິນແຕ່ງເມຍນີ້ ຄັນລວມເບິດນີ້ ໄດ້ຢູ່ແກັດໜ້ອຍໜຶ່ງຊ່ຳນີ້ເນາະ ຄຳບໍ່ກົວເນາະ. ອັນໃດ? ເງິນແຕ່ງເມຍນີ້ ລວມໆກັນ ລວມໆກັນເບິດນັ້ນນະ. ເງິນຂ້ອຍໄປຝາກທະນາຄານລຸ້ນນັ້ນເນາະ ຂ້ອຍໄປເອົາອອກມານີ້ ເງິນ ຄັນຊິເປັນເງິນກີບນີ້ ຊິຫວ່າງ 300 ລ້ານ. ຍັງເງິນນັ້ນ ຂ້ອຍຖອນບໍ່ໄດ້ ດຽວນີ້ເຂົາບໍ່ໃຫ້ ເຂົາບໍ່ໃຫ້ຂ້ອຍ. ຍັງເງິນຢູ່ 1,250,000. ເງິນບາດໃດ ຍັງຢູ່ໃນທະນາຄານຊົງເຊີມນີ້ນະ ໃນເຊໂນນີ້. ເປັນຫຍັງຄືຖອນບໍ່ໄດ້ເນາະ? ຕະກີ້ນັ້ນ 1,300,000 ຂ້ອຍຝາກກຳນົດເດ້. ເອີ ຝາກມີກຳນົດ. ຂ້ອຍໄປຂໍ ຂ້ອຍຈົນນຸບ ຂ້ອຍຢາກໄປຂໍເມຍຢູ່ອັນບ້ານສັບນາຊອຍນີ້ ຂ້ອຍຂໍ ຂ້ອຍຂໍ 50,000 ບາດ. ເຂົາໂອນອອກມາ ເອົາໃຫ້ຂ້ອຍ 50,000 ເຂົາຕັດໄປອີກ 2,000 ໃດ ຕັດຄ່າຂ້ອຍອັນນັ້ນ ຂ້ອຍກໍປະເລີຍ ໄດ້ແຕ່ 48,000 ເທົ່ານັ້ນຊື່ໆ ໄດ້ເງິນ 50,000 ຂ້ອຍກໍເອົາ ຕັດກໍຕັດ ຂ້ອຍຢາກໄດ້. ບາດນີ້ແລ້ວຂ້ອຍຢາກໂອນອອກມານີ້ ຍັງ 2 ປີພຸ້ນ. ຂ້ອຍຝາກ 5 ປີເດ້ ອັນນີ້ມັນໄດ້ 3 ແລ້ວ ຍັງ 2. ເອົາ ກູອັນນັ້ນແຫຼະ ລູກຂ້ອຍມາຖາມ ໂອນອອກແລ້ວພໍ່ເງິນ ໂອນແນວໃດເຂົາບໍ່ໃຫ້. ໝໍຜູ້ມາໄຖນາໃຫ້ນີ້ ມັນຢາກຢືມນຳຂ້ອຍ ຂ້ອຍຊິໃຫ້ຢືມໂຕນີ້ ຢືມເງິນຂ້ອຍ ເຂົາເອົານາຂ້ອຍນີ້ ໄດ້ເງິນ 300,000 ນຳ ມັນຈະໄປຊື້ລົດກ່ຽວເຂົ້າ ໝໍນີ້. ເພິ່ນຢາກໄປເຮັດທຸລະກິດເນາະ. 300,000 ນັ້ນ ເງິນ 500,000 ນະ ຂ້ອຍຊິເອົາ 2 ໃຫ້ມັນ 3 ມັນກໍມີກິດທຸລະ ຈະມີແດ່ອັນນັ້ນແດ່ ແລ້ວຊິໃຫ້ມັນ ຄັນວ່າຢາກໄດ້ອັນແບບວ່າມີທຸລະກິດນະ. ລູກຢາກໄດ້ກໍຊິແບ່ງໃຫ້ລູກແດ່ ພໍໄດ້ໃຊ້ໄດ້ສອຍເຂົາຫັ້ນລະ. ຄືນີ້ເດ້ ໄຮ່ນາຕາກ້າ ຄັນເຮົາຈ້າງຜູ້ອື່ນກໍເບິດຫຼາຍເຕີບ. ນາເຈົ້ານີ້ກວ້າງບໍ່? ໂຍ ກໍວ່າກວ້າງ ກວ້າງເຕີບນັ້ນແຫຼ້ວ ປີໜຶ່ງ 370. ອໍ 370 ກະສອບ. ເຂົາມາເຮັດນະ ຂ້ອຍບໍ່ໄດ້ເອົານຳເຂົາຫຼາຍ ຂ້ອຍເອົາແຕ່ 100 ໜຶ່ງ ໄປຫັນໃຫ້ເຂົາ ລົດໄຖຂ້ອຍ ນ້ຳມັນຂ້ອຍ ປຸຍຂ້ອຍ ຊິວ່າໄດ້ຊັ້ນ. ເອີ ເຂົາມາເຮັດນັ້ນ ສະແດງວ່າຫຼາຍອີ່ຫຼີ ເຂົາຈັ່ງໃຫ້ເຈົ້າລະຮອດ 100 ໜຶ່ງເນາະ. ເອີ ເຂົາເຮັດ 3 ປີນີ້ ປີນີ້ບໍ່ໄດ້ມາເຮັດ ປີນີ້ ລູກມັນນັ້ນບໍ່ໄດ້ຢູ່ ລູກມັນກໍບໍ່ຢູ່ ລູກເຂີຍມັນກໍບໍ່ຢູ່ແຫຼະ ມັນໄປໄຖນາບໍ່ໄດ້ ມັນເຖົ້າແລ້ວ. ຢ່າ ເຂົາໃຫ້ລູກ ຫາກຍັງບໍ່ທັນໄດ້ປັນໃຫ້ລູກເນາະ. ບໍ່ໄດ້ ເຂົາບໍ່ໄດ້ໃຫ້ໃດ. ແປວ່າຄັນໝໍໃດມາລ້ຽງຂ້ອຍແລ້ວ ຂ້ອຍຊິໃຫ້ຜູ້ນັ້ນ. ໂອ້ ຂ້ອຍບໍ່ໃຫ້ໃດ ປັນໃຫ້ເທົ່ານັ້ນເອງ. ຖ້າຂ້ອຍເອົາເມຍມານີ້ປຶບເນາະ ຂ້ອຍເຊັນໃຫ້ເມຍເຄິ່ງໜຶ່ງ. ເອີ ນັ້ນ ຂ້ອຍເຊັນໃຫ້ໂລດເມຍນີ້ເຄິ່ງໜຶ່ງ ບັດນີ້ເຄິ່ງໜຶ່ງຂ້ອຍຊິປະເມຍນີ້ໃຫ້ລູກ. ໃຫ້ລູກ ຂ້ອຍຊິປະແມ່ມັນໄປນີ້ແຫຼະ. ແບ່ງກັນກັບເມຍນະ. ສ່ວນວ່າເຮືອນນີ້ ເຮືອນບໍ່ ງົວຄວາຍນີ້ ຂ້ອຍຊິມອບໃຫ້ເມຍເບິດ ຂອງຂ້ອຍ ສ່ວນຕົວຂ້ອຍເດ້ນີ້ ຂ້ອຍບໍ່ໃຫ້ໃຜອັນນີ້. ຂ້ອຍເວົ້າແລ້ວກັບເມຍຜູ້ນີ້ ມັນວ່າມັນບໍ່ຢູ່. ອັນເມຍຜູ້ລ່າສຸດນີ້ນະ. ຂ້ອຍກໍວ່າຊິເອົາສຸດທ້າຍນີ້ກໍດີ. ຢ່າ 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 ເຊົາ ມັນໜ້າບໍ່ສົມສະໜຸກແລ້ວ. ດຽວເບິ່ງ ເຮືອນໂຕກໍຊ່ຳນັ້ນແຫຼະ ກໍມາມີຄວາມສຸກຊ່ຳນີ້ກໍຢູ່ກວ່າ ຄິດວ່າ ຍັງບໍ່ຢູ່ແລ້ວ ບໍ່ຢູ່ແລ້ວກໍບໍ່ຢູ່ ຂ້ອຍກໍດີ ຕອນແມ່ດອກໄຟຫັ້ນລະ ວ່າຕອນແມ່ດອກໄຟຫັ້ນລະ ຕໍ່ບ່ອນໃດກໍບອກເພິ່ນໃຫ້ເພິ່ນຕໍ່ໃຫ້ເຈົ້າ ຕໍ່ໄຟນີ້ ຂ້ອຍຢາກຕໍ່ອັນເຮືອນຄົວພຸ້ນແຫຼ້ວ ມັນຫັກ ຈັກມັນເປັນຫຍັງ ມັນໄຟ ຈັກມັນຂາດບໍ່ ໃສບ່ອນໃດ ຍ່າງໄປເບິ່ງ ເບິ່ງ ຂ້ອຍຊິໄປມ້າງມາໃຫ້ເບິ່ງເດີ ມັນເປັນແນວໃດ ງັບແລ້ວບໍ່ ຄັນອ້າວຄັນອິ້ວມັນ ບໍ່ ຈັ່ງໃດພໍປ່ຽງປັ້ງອີກ ມັນສະກ່ອນນີ້ ຄ່ຳມາ ຄ່ຳມາມັນມືດເດ້ ບໍ່ເຫັນຮຸ່ງ ບໍ່ມືດດອກ ບໍ່ມືດ ມືດ ໄປເບິ່ງສາຍໄຟ ສາວບຸນປ່ຽງຊິຕໍ່ດອກໄຟໃຫ້ເພິ່ນ ໄດ້ແນ່ນອນເນາະ ໂອ້ ເພິ່ນແຕ່ຍັງໜຸ່ມຄືວ່າເທ່ເນາະນະ ຄືແນມໄປນີ້ແຫຼະ ຄືກັນແລ້ວໃຜກັນເນາະ ຄືກັນແຫຼະ ຕອນຍັງໜຸ່ມຕິ ມາເຖົ້າແລ້ວກໍຄືກັນໄປນະ ຍຸງບໍ່ກິນ ເອົາເລີຍ ພໍແລ້ວ ເຮົາພັກຜ່ອນ ໄດ້ ໂຕນີ້ກໍບໍ່ໄດ້ ຂາດດອກໄຟ ຫຼືວ່າຊິຂາດສາຍ ກໍຍັງບໍ່ຮູ້ ສ່ວນຫຼາຍມັນດອກຍາວ ສ່ວນຫຼາຍມັນຊິເປັນດອກບໍ່ ບໍ່ມີຢາມ ບໍ່ມີແນວຢາມໄຟມາເບິ່ງ ມີບໍ່ນຳລົດ ເອົາແນວຢາມໄຟນະໄປເບິ່ງວ່າດອກຂາດບໍ່ ຄາຢູ່ ຮະ ວ່າໄກ່ນ້ອຍເຈົ້າຄືຕາຍຊີ້ລະ ຕາຍ ມັນ ຈັ່ງໜາວຄືນນີ້ບໍ່ ໜາວແຕ່ຄືນນີ້ບໍ່ ບໍ່ມີໝາດອກ ຂ້ອຍບໍ່ມີໝາ ຈັ່ງໜາວເນາະ ມັນຈັ່ງໜາວ ໝາກໍບໍ່ມີ ມີແຕ່ແມວນີ້ແຫຼະ ມັນຄົບມັນຫຍັງມັນກໍກິນແຫຼະ ແມວກໍດີ ບໍ່ມັກລ້ຽງໝາເນາະ ລ້ຽງແຕ່ແມວ ມັກກໍແລ້ວ ປັດຈຸບັນມາເຮັດນານີ້ ບັດເກືອມັນວ່າຕອນຂ້ອຍໜີນັ້ນນະ ເກືອແລ້ວມັນໄປຢູ່ນຳເຂົາເລີຍ ໂອ້ ອັນໝານະ ໝານັ້ນນະ ຕາຍຫຼາຍເນາະ ໄກ່ນ້ອຍໂຕນີ້ ມັນຄອກ ບໍ່ແລ້ວ ມາໄປແລ້ວ ເຂົາກໍປະ ມັນໄປຢູ່ນຳເຂົາ ພະຍາຍາມເບິ່ງ ກວດດອກໃດ ເຢັນ ເກືອກວດເບິ່ງດູ ມັນຕາຍນຳດອກ ຫຼືວ່າຕາຍນຳສາຍ ໂຕນີ້ສາຍໃຕ້ອັນເຮືອນຄົວໂຕນີ້ ສຽບໄຟເບິ່ງດູ ເບິ່ງເດີ ຂ້ອຍຊິໄປຕໍ່ໄຟເດີ ສຽບ ສຽບ ຂ້ອຍໄກໆເຮົາກໍ ທຳກະດານນີ້ຕໍ່ແລ້ວເບິດແລ້ວບໍ່? ແລ້ວເບິດແລ້ວ ເດີ ເດີ ຂ້ອຍເປີດໄຟໄດ້ ດອກຂາດ ຮະ? ດອກຂາດຊື່ໆ ອັນນີ້ໃດ ແນ່ ຢ່າດອກ ກະດອກຂາດ ດອກນີ້ບໍ່? ເປີດດອກນີ້ ໂຕນີ້ເບິ່ງດູ ໂຕນີ້ ໂອ້ ມັນເປັນດອກຕິດອັນນີ້ ຮະ? ເປັນດອກຕິດ ດອກມັນຕິດເປັນລາງເລີຍ ບໍ່? ແມ່ນ ເຊັກແນວໃດຊະ? ໄດ້ປ່ຽນດອກບໍ່? ໄດ້ປ່ຽນດອກ ປ່ຽນເບິດດອກເບິດຄານມັນບໍ່? ແມ່ນ ມັນເປັນດອກຕິດເດ້ນີ້ ອັນ ບາລາດບໍ່ໄດ້ເສຍຕິ? ມັນເປັນດອກຕິດກັບລາງນີ້ ປ່ຽນເປັນລາງ ມັນເປັນດອກຕິດ ຂ້ອຍເປີດແລ້ວໃດ ເປີດໂລດ ລາວເປີດແລ້ວ ດອກຕິດກັນແລ້ວ ດອກມັນຂາດແລ້ວນີ້ຮະ ດອກຕາຍແລ້ວເນາະ ແມ່ນ ຕາຍເບິດ ດອກມັນຕິດກັນເລີຍນີ້ ເທິງລາງກໍຕາຍ ແມ່ນ ປ່ຽນເປັນລາງຕົວນີ້ ຢ່າດອກ ແຕ່ວ່າເຮົາໄດ້ດອກໃໝ່ມາ ດອກປຸ້ມກໍໄດ້ເນາະ ແມ່ນໆ ມັນກໍໄດ້ເນາະ ໄດ້ ໄດ້ ຊິເອົາ ເພາະວ່າມັນເປັນລາງດຽວກັນກັບດອກເດ້ ບໍ່? ແມ່ນ ເຮັດຕໍ່ໃສ່ກັບນີ້ບໍ່ໄດ້ ຕົວນີ້ຄືກັນນີ້ ສຽບພັດລົມກໍໄດ້ບໍ່? ຕົວນີ້ກໍຄັນມັນບໍ່ຮຸ່ງ ມັນ ບໍ່ ລຸກ ລຸກ ວ່າມີຮັງແຕນເດ້ນະ ລຸກຢູ່ຕົວນີ້ນະ ນະ ຮັງແຕນກໍມີເບິ່ງນະ ຕົວນັ້ນກໍລຸກຫັ້ນ ມີແມ່ຮຽບຮ້ອຍ ພຸ້ນໄລ່ແຕັດໆຢູ່ ໃຊ່ ທາງຫຼັງເຈົ້າເຫັນບໍ່? ອັນນີ້ ໂອ້ໂຫ ກົ້ນມັນຫວານໆນະພຽງ ອັນນີ້ນະ ຕົວນີ້ຍັງ ຂ້ອຍບໍ່ທັນຕໍ່ ຕົວນີ້ຂ້ອຍວ່າຊິຕໍ່ຢູ່ແລ້ວ ໝູ່ເຈົ້າມາແລ້ວຂ້ອຍຢາ ຢາກໄດ້ປາກກະຈ້ຳ ຢາມັນ ອັນນີ້ມັນ ບັດເວລາຂ້ອຍອັນນັ້ນ ຂ້ອຍເອົາຕົວນັ້ນມາຕາງມັນນີ້ ກາງຄືນມານີ້ ນີ້ ຂ້ອຍເອົາດອກອັນນີ້ເດ້ນີ້ ຄືນນີ້ຂ້ອຍກໍໃຕ້ຕົວນີ້ຕາງ ຕາງຕົວນີ້ເນາະ ເວລາຂ້ອຍນອນນະ ນີ້ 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 ມັນດອກຕົວນີ້ ມັນບໍ່ໄດ້ເປັນນຳລາງ ອັນນີ້ ຄັນດອກຂາດມັນບໍ່ໄດ້ປ່ຽນເບິດ ຢ່າມັນເປັນນຳລາງ ຂ້ອຍກໍຊິເອົາ ອັນນີ້ ອັນນີ້ ຂ້ອຍໃຕ້ຕົວນີ້ ອັນນີ້ນະ ຊື້ຢູ່ໃສນະ ໄປຊັ້ນ ອັນນີ້ ເອົ້າ ຢາກໄດ້ນຳ ອັນນີ້ນະ ຊື້ໃນເມືອງເຮົາແຫຼະ. ແຕ່ວ່າໃນຮ້ານຂາຍບໍ່ມີໃດ ຂອງອັນນັ້ນໃດ ມັນຢູ່ໃນອັນຊຸມມັນໄຟນັ້ນໃດ ອັນນີ້ໃດ. ພວກໄຟຟ້າອັນໃດ ອັນນີ້ນະ. ໂອ້ ຊື່ອັນນີ້ນະ ບໍ່ເຄີຍເຫັນຊິລະ. ບໍ່ເຄີຍ ບໍ່ມີ ເຂົາຂາຍຕາມຮ້ານບໍ່ມີ. ອັນນີ້ມີແຕ່ຫັນດອກໃສ່ມັນຮຸ່ງໂລດ. ມີແຕ່ດອກມັນ ແນ່ ເບິ່ງ ຫັນໃສ່ໄດ້ໄໝ ຫັນໃສ່ໃຫ້ລາວໄດ້ໄໝ. ໃສ່ເບິ່ງດູ. ພັດລົມເຈົ້ານະ ມັນຕາຍແລ້ວບໍ່ ຄືບໍ່ສຽບພັດ? ຍັງ. ສຽບພັດນະ ຮ້ອນຈັກບາດ. ຕາຍຊະ ອັນນີ້ໃຊ້ຢູ່ ເດ້ ຮຸ່ງຢູ່ ໃຊ້ໄດ້ເລີຍ. ເອົາໂຕນີ້ໄປແທນເລີຍຕຸ ດອກໄມ້ນີ້ ເອົາໂຕນີ້ໄປແທນເລີຍ. ແປວ່າດອກອັນເຮືອນຄົວນະ ອັນນີ້ນະ. ເອົາມາແຕ່ເຮືອນຄົວໂຕນີ້ນະ. ມັນເປັນນຳດອກມັນພຸ້ນເນາະ. ດອກຂາດ ດອກຂາດ. ພັດລົມນັ້ນສີ່ໜ່ວຍ ຜູ້ດຽວພັດ. ອັນເມຍນັ້ນມານັ້ນ ອັນຈັກຊ່ຳໃດ ອັນທຸກບໍ່ຊ່າງໄດ້ ຂີ້ຮ້າຍບໍ່ຊ່າງມີເນາະ. ໂດຍ. ມາກັບໜ່ວຍນັ້ນ ທັງຫົວໂຕນັ້ນ ທັງຂ້າງໂຕໜຶ່ງໃຕ້ຕີນ. ເອົ້າ ຂ້ອຍວ່າມັນເບິດເປືອງເງິນ ເປືອງແນວໃດ ຂ້ອຍໜາວ ຂ້ອຍຮ້ອນ ຂ້ອຍກໍບໍ່ວ່າຫຍັງ. ເອົາ ຂ້ອຍເສຍປີນີ້ນະ ແຕ່ເກົ່ານະ ຂ້ອຍເສຍ 50 ພັນຕໍ່ເດືອນ 50 60 ບໍ່ເທົ່ານັ້ນ ຂ້ອຍເສຍແສນປາຍ ຂ້ອຍເສຍວານນີ້. ກໍຍ້ອນເມຍນີ້ແຫຼະ ຢ່າມັນ ເສຍຊ່ຳນີ້ກໍເສຍໄປຊະ. ໃຊ້ຫຼາຍຢ່າງ ເນາະ ຄ່າໄຟມັນຂຶ້ນແດ່ ຊ່ວງນີ້ກໍປັບຄ່າໄຟຂຶ້ນໄດ໋. ກໍຂຶ້ນແດ່ ແມ່ນ ຫາກກໍວ່າຂຶ້ນກໍຊິບໍ່ເກີນແນວ 60-70 ເນາະ. ອັນນີ້ ຫັນໃສ່ເລີຍບໍ່ນີ້ ຫຼືວ່າປະໄວ້? ໄດ້ແລ້ວ ໄດ້ແລ້ວນີ້. ບັດເວລາຂ້ອຍໜຶ້ງເຂົ້າມັນບໍ່ມີໄຟນະ ຂ້ອຍລົດຍາກ ກັບໂຕກາງນີ້ແຫຼະນີ້ ໂຕນີ້ວ່າມັນນັ້ນນະ. ຊື້ດອກໃຊ່ໄໝ ຕົວນີ້ດອກມັນຂາດ. ນີ້ແລ້ວດອກມັນ ຢາກໃຫ້ຕໍ່ໃຫ້ ເອົາອັນນີ້ຕໍ່ໃຫ້ໄດ້ບໍ່? ຕໍ່ໃສ່ດູ ໂອ້ຍ ໄດ້. ຕໍ່ໃຫ້ແດ່ດູ ນະ. ຕໍ່ໃຫ້ແດ່ ຮະ ຕັດ. ອ່ະ ຂ້ອຍຊິນັບໄຟໄວ້ໃຫ້. ໝົດແລ້ວບໍ່? ກຳລັງເຢັນພັດລົມ. ໝົດແຕ່ດອກມັນກໍໄດ້ ບໍ່ໝົດ ນະ ຈ່ອຍເນາະ. ໝົດແຕ່ດອກໃຕ້ມັນນີ້ກໍໄດ້. ໝົດແລ້ວດອກນີ້. ໝົດແລ້ວບໍ່ດອກມັນນີ້? ໝົດແລ້ວນີ້ ນີ້. ໝົດແຕ່ດອກກໍໄດ້ລະວະ. ແລ້ວລະພັດລົມໝົດ. ບໍ່ໝັ້ນໃຈ ໝົດເບິດນີ້ລະ. ລາວຢ້ານ. ບໍ່ໄດ້ ຂ້ອຍບໍ່ໄດ້ເຊື່ອໄດ້ ໄຟອັນນີ້ນະ. ຫຍາບມາບາດດຽວເຮັດ ຈັ່ງໃດ ບັດມັນເປັນແລ້ວມັນຍາກ. ເພິ່ນພໍ້ແລ້ວເພິ່ນຢ້ານ. ບັດມັນເປັນແລ້ວມັນຍາກ ບໍ່ເປັນຫຍັງດອກ. ໝາກມ່ວງກໍຫຼາຍ ໝາກມ່ວງກໍເນາະ. ບໍ່ອຶດແນວຢູ່ແນວກິນ. ໂອ້ຍ ມັນເບິດແລ້ວ ມັນຫ້ວຍແລ້ວດຽວນີ້ນັ້ນ. ບໍ່ໄດ້ປິດໄປຂາຍບໍ່? ໃຜຂາຍໃຫ້ຂ້ອຍບໍ? ແຕ່ວ່າເຂົາວ່າໜ່ວຍ 500 ບາດ ກໍຍັງບໍ່ໄດ້ຂາຍນຳໝູ່ ເວົ້າໄປຫຍັງບໍ່ ອັນໄປຂາຍນັ້ນ. ຊິໄປເວົ້າຫຼາຍເຖາະເອີຍນ້ອງເອີຍ. ແຕ່ອັນກວນນັ້ນ ເມຍມາຢູ່ນີ້ນະແມ່ນບໍ່? ຂ້ອຍກວນ ໄດ້ຍິນວ່າແມ່ເຖົ້າກໍຢາກໝາກມ່ວງກວນນັ້ນ ຂ້ອຍກໍກວນ. ໂອ້ ກວນແລ້ວກໍຜູ້ດຽວຂ້ອຍແຫຼະ ເທິງຕົ້ມ ເທິງບີບ ເທິງຄັ້ນ. ເຮັດເອງເບິດ. ໄດ້ຍິນວ່າ ໄດ້ຍິນເມຍເວົ້າວ່າ ອັນອີ່ແມ່ກໍຢາກກິນວ່າຊັ້ນ. ກິນ ຂ້ອຍກໍເຮັດ ຂ້ອຍກໍເຮັດເພື່ອແມ່ເຖົ້າແດ່. ອັນນີ້ຢູ່ໃນຊານຫັ້ນ ເບິ່ງກວ່າ. ຂ້ອຍອັນນັ້ນປັ້ນມ້ຽນແລ້ວນະ ດຽວນີ້ນະ ຈະໄດ້ຈັກປັ້ນບຸ. ຂ້ອຍເອົາແຕ່ລະກະໂຕກຫັ້ນນະ. ໂດຍ. ຂ້ອຍເອົາມາໃຫ້ຂ້ອຍປັ້ນ ປັ້ນເປັນ ຂ້ອຍຊິໄປຊື້ກະຕຸກອັນນັ້ນນະ ກະຕຸກອັນຢູ່ເຊໂນພຸ້ນມາ ແລ້ວຂ້ອຍຊິເອົາເຂົ້າກະຕຸກ ແລ້ວຂ້ອຍຊິເອົາເຂົ້າຕູ້ເຢັນໄວ້ ໄດ້ພຽງບັດຢາກຍາມໃດຊິເອົາອອກມາກິນ. ເອົາໃຈແມ່ເຖົ້າ. ຫາກຊິໂທຖາມເມຍເພິ່ນເວົ້າເບິ່ງ ຊິກິນບໍ່ໝາກມ່ວງກວນນີ້ ຊິຝາກເມືອໃຫ້ ຊິເວົ້າແນວນີ້. ກິນແລ້ວຊິຝາກເມືອໃຫ້ ຊິເວົ້າແນວນີ້ລອງເບິ່ງ. ໂດຍ. ມັນຊິກິນບໍ່ ຫຼືວ່າບໍ່ກິນ? ຄັນກິນເດ້ຊະ? ກິນແລ້ວຊິຝາກເມືອໃຫ້. ໂອ້ ຈັກສອງສາມອັນ ອັນນັ້ນນະ ລອງເບິ່ງເມຍນີ້ ລອງເບິ່ງເບິດ. ເຈົ້າກໍຮູ້ບ່ອນຝາກເຈົ້າກໍເນາະ. ເອົ້າ ຝາກເມືອງມັນກໍຮູ້ແຫຼະວະ. ຂອງອັນນັ້ນເຂົາຝາກເມືອຫັ້ນເມືອນີ້ ຂ້ອຍຝາກເມືອຮອດຊຽງຂວາງ ຫຼວງພະບາງພຸ້ນ ປາກຊ່ອງ ໂອ້ ປາກເຊ ເມືອງໝອກເມືອງມົນ ຂ້ອຍຝາກໄປເບິດ. ເມຍເກົ່າຂ້ອຍເມືອນີ້ ຂ້ອຍປະເຄື່ອງນີ້ ບໍ່ເອົາຮອດເຄື່ອງເມືອນີ້. ເມຍເກົ່າຂ້ອຍ ອີນາຍໂຮມນີ້. ຂ້ອຍກໍຝາກເມືອໃຫ້ນຳຫຼັງອີກ ເທິງເງິນເທິງເຄື່ອງ ເອົາເມືອໃຫ້ຮຽບຮ້ອຍ. ຂ້ອຍບໍ່ໂດນໃດ ອັນນີ້ຄືກັນແລ້ວນີ້. ຂ້ອຍເມຍວ່າ ໂອ້ຍ ຢາກກິນແລ້ວວ່າຊັ້ນ ຂ້ອຍຊິຝາກ. ໂດຍ. ຝາກເມືອໃຫ້ ມັນໄດ້ຈັກບໍ່ແຫຼະ ຂອງກິນມື້ນີ້ຂີ້ມື້ອື່ນ ອ້າຍນ້ອງເອີຍ ທຸກທີຊະຄວາມກິນ. ນັ້ນພຽງ.